ອັນນີ້ຈະແມ່ນການຕັດຫວີກ້ວຍນະພີ່ນ້ອງ ອອກຈາກເຄືອພີ່ນ້ອງເອີຍ. ນີ້ ການສັບຫວີກ້ວຍນະພີ່ນ້ອງເອີຍ. ນີ້ແມ່ນການສັບຫວີກ້ວຍອອກຈາກເຄືອ. ພີ່ນ້ອງເອີຍ ມື້ນີ້ກຳລັງຊິເຂົ້າວຽກ. ໂອ້ ພີ່ນ້ອງເອີຍ ມື້ນີ້ເຂົ້າຄູ່ມື້ແລ້ວພີ່ນ້ອງເອີຍ ສອງມື້ສາມມື້ນີ້ພີ່ນ້ອງເອີຍ. ບັນຍາກາດຢູ່ງານ ຢູ່ຫ້ອງແຖວບ້ານພັກພີ່ນ້ອງເອີຍ ບ່ອນເຮັດວຽກສວນກ້ວຍພີ່ນ້ອງ. ສະບາຍດີເດີພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ເດີພີ່ນ້ອງເອີຍ. ນີ້ເປັນບັນຍາກາດຕອນທ່ຽງເດີພີ່ນ້ອງເອີຍ. ຕອນນີ້ກຳລັງຊິໄດ້ອອກໄປເຮັດວຽກພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ບັນຍາກາດກະມື້ແລກຂອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ທີ່ໄດ້ມາສະໝັກເຮັດວຽກຢູ່ໂຮງງານພີ່ນ້ອງເອີຍ ໂຮງງານກ້ວຍນະພີ່ນ້ອງເອີຍ ເຂດເມືອງພູວົງ ແຂວງອັດຕະປື ທ່ານຜູ້ຊົມເອີຍ. ພາບບັນຍາກາດການຫຼັງເລີກເຮັດວຽກທ່ານຜູ້ຊົມເອີຍ. ນີ້ແມ່ນແຄມພັກເຮັດວຽກ ຫຼືວ່າບ່ອນພັກເຊົາ ບ່ອນນອນພີ່ນ້ອງເອີຍ. ນີ້ແຫຼະ ອັນນີ້ຈະເປັນຕຶກພີ່ນ້ອງເອີຍ. ພີ່ນ້ອງເອີຍ 5 ໂມງພີ່ນ້ອງເອີຍ ມື້ນີ້ໄດ້ເລີກວຽກທ່ານຜູ້ຊົມເອີຍ. ບັນຍາກາດຍາມຄ່ຳທ່ານຜູ້ຊົມເອີຍ ກະເປັນຫ້ອງແຖວທ່ານຜູ້ຊົມເອີຍ ກະເຮັດເປັນຫ້ອງ ເປັນຫ້ອງ ເປັນນຳເບີພີ່ນ້ອງເອີຍ. ທາງນີ້ຍັງຖ້າເຂົ້າຫ້ອງພີ່ນ້ອງເອີຍ. ຕອນນີ້ກະເປັນມື້ທີສອງພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ຈະໄດ້ມາເຮັດວຽກພີ່ນ້ອງເອີຍ. ທີ່ຕອນນີ້ກຳລັງໄດ້ເດີນທາງອອກຈາກບ້ານພັກ ຫຼືວ່າຫ້ອງແຖວພີ່ນ້ອງເອີຍ ຊິໄດ້ໄປໂຮງງານພີ່ນ້ອງເອີຍ ໄປເຮັດວຽກຢູ່ໂຮງງານທ່ານຜູ້ຊົມເອີຍ. ຕອນນີ້ກຳລັງຍ່າງໄປພີ່ນ້ອງເອີຍ ຍ່າງໄປໂຮງງານພີ່ນ້ອງ ເພາະວ່ານ້ອຍບ່າວລາວໃຕ້ກະຖືກເຮັດວຽກໃນໂຮງງານທ່ານຜູ້ຊົມເອີຍ ບໍ່ໄດ້ເຮັດວຽກນອກນະທ່ານຜູ້ຊົມ. ອັນນີ້ຈະເປັນປ່າກ້ວຍພີ່ນ້ອງເອີຍ ປ່າກ້ວຍອ້ອມຮອບໂຮງງານເລີຍ. ເລີ່ມເຂົ້າວຽກຕອນເຊົ້າ ໜ້າຈະປະມານ 7 ໂມງພີ່ນ້ອງ ອອກກະ 11 ໂມງ. ຕອນນີ້ຫຼາຍຄູ່ຫຼາຍຄົນກຳລັງທະຍອຍກຽມເຂົ້າວຽກເຂົ້າງານທ່ານຜູ້ຊົມເອີຍ. ສະເພາະພວກຢູ່ນອກໂຮງງານພີ່ນ້ອງເອີຍ ເຂົາເຮັດຢູ່ຕາມປ່າກ້ວຍຕ່າງໆ ແມ່ນເຂົາເຮັດອັນນີ້ພີ່ນ້ອງເອີຍ ເຮັດແຕ່ເຊົ້າແດ່ທ່ານຜູ້ຊົມເອີຍ ເຂົາເຂົ້າກ່ອນພີ່ນ້ອງເອີຍ. ແຕ່ວ່າເຮົາເຮັດຢູ່ໂຮງງານກະເຂົ້າ 7 ໂມງພີ່ນ້ອງເອີຍ ອອກ 11 ໂມງ ຕອນແລງກະເຂົ້າ 1 ໂມງພີ່ນ້ອງເອີຍ ແລ້ວກະອອກ 5 ໂມງ. ນີ້ແມ່ນບັນຍາກາດພາຍໃນໂຮງງານພີ່ນ້ອງເອີຍ ຫຼັງຈາກທີ່ເຮົາບໍ່ທັນໄດ້ເຂົ້າວຽກນະພີ່ນ້ອງເອີຍ ຕອນນີ້ຍັງບໍ່ທັນໄດ້ເຂົ້າວຽກເຂົ້າງານພີ່ນ້ອງເອີຍ. ບັນຍາກາດຍາມເຊົ້າພີ່ນ້ອງເອີຍ ກ່ອນເຂົ້າວຽກ ຫຼືວ່າກ່ອນລົງວຽກນະທ່ານຜູ້ຊົມເອີຍ. ນີ້ກະເຮັດວຽກກ່ຽວກັບກ້ວຍພີ່ນ້ອງເອີຍ ລ້າງກ້ວຍ ແພັກກ້ວຍພີ່ນ້ອງເອີຍ ແລະກະລີ້ຫວີຕ່າງໆ ພີ່ນ້ອງເອີຍ. ມາປ່ຽນແກັສພີ່ນ້ອງເອີຍ ພີ່. ໃນຫ້ອງແອ ຫຼືວ່າຫ້ອງເຢັນ ຫ້ອງແຊ່ກ້ວຍທ່ານຜູ້ຊົມເອີຍ. ມື້ທີສາມຂອງການເຮັດວຽກພີ່ນ້ອງເອີຍ. ມື້ນີ້ຕອນເຊົ້າກໍມາວຽກ ມາງານຄືເກົ່າເດີພີ່ນ້ອງເອີຍ. ບັນຍາກາດກ່ອນເຂົ້າງານພີ່ນ້ອງເອີຍ. ນີ້ເປັນອ່າງພີ່ນ້ອງເອີຍ ນະ. ແນ່ ບັນຍາກາດພີ່ນ້ອງກ່ອນເຂົ້າງານ. ອັນນີ້ຈະເປັນບ່ອນລ້າງກ້ວຍທ່ານຜູ້ຊົມເອີຍ. ສະບາຍດີເດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ບັນຍາກາດກ່ອນເຂົ້າວຽກເຂົ້າງານພີ່ນ້ອງເອີຍ. ມື້ນີ້ກໍມາທຳງານຄືເກົ່າເດີພີ່ນ້ອງເອີຍ. ອັນນີ້ຈະແມ່ນການຕັດຫວີກ້ວຍນະພີ່ນ້ອງ ອອກຈາກເຄືອພີ່ນ້ອງເອີຍ. ນີ້ ການສັບຫວີກ້ວຍນະພີ່ນ້ອງເອີຍ. ນີ້ແມ່ນການສັບຫວີກ້ວຍອອກຈາກເຄືອ. ຕອນນີ້ກໍຜູ້ຄົນກໍຍັງມາບໍ່ຫຼາຍພີ່ນ້ອງເອີຍ ກຳລັງທະຍອຍຍ່າງມາພີ່ນ້ອງເອີຍ. ນີ້ ຕອນນີ້ກໍກ່ອນເຂົ້າວຽກ ເພິ່ນມາກຽມຖ່າຍຮູບ ຫຼືວ່າເກັບພາບ ແບບວ່າເພື່ອເປັນຫຼັກຖານໃນການເຮັດວຽກຂອງມື້ນີ້ນະພີ່ນ້ອງເອີຍ ຂອງຕອນເຊົ້າມື້ນີ້ພີ່ນ້ອງເອີຍ. ແຕ່ລະມື້ກໍຕ້ອງໄດ້ມາຖ່າຍຮູບ ມາຖ່າຍເພື່ອເປັນທີ່ຢັ້ງຢືນວ່າໄດ້ມາເຮັດວຽກແທ້ຫຼືບໍ່ພີ່ນ້ອງເອີຍ. ບັນຍາກາດຍາມເຊົ້າປະມານນີ້ແຫຼະພີ່ນ້ອງເອີຍ. ຄົນທາງນັ້ນທະຍອຍເຂົ້າມາພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກຳລັງຊິໄດ້ເລີ່ມງານພີ່ນ້ອງເອີຍ ເລີ່ມວຽກ ຫຼັງຈາກພັກຜ່ອນ 9 ໂມງພີ່ນ້ອງເອີຍ ຕອນນີ້ກໍຊິໄດ້ເລີ່ມວຽກພີ່ນ້ອງເອີຍ. ນີ້ແຫຼະເດີພີ່ນ້ອງເອີຍ ວຽກທີ່ນ້ອຍບ່າວລາວໃຕ້ໄດ້ສູ້ໄດ້ເຮັດພີ່ນ້ອງເອີຍ. ມື້ນີ້ກໍໄດ້ມາງານນີ້ພີ່ນ້ອງເອີຍ. ດຽວຖືກຮ້າຍອີກ ຂ້ອຍບໍ່ຢາກໄປມາ. ພີ່ນ້ອງເອີຍ ມື້ນີ້ກຳລັງຊິເຂົ້າວຽກ. ໂອ້ ພີ່ນ້ອງເອີຍ ມື້ນີ້ເຂົ້າຄູ່ມື້ແລ້ວພີ່ນ້ອງເອີຍ ສອງມື້ສາມມື້ນີ້ພີ່ນ້ອງເອີຍ ສາມມື້ມື້ນີ້ແລ້ວພີ່ນ້ອງເອີຍ ສາມຄືນມື້ນີ້ ທ່ານຜູ້ຊົມເອີຍ ເຂົ້າວຽກ. ໂອ້ ງານ ໂອ້.